ຊ່ວງນີ້ຫັ້ນກະຈະອາກາດດີແດ່ທຸກຄົນເນາະ ເລີ່ມມີແດດມີຫຍັງແລ້ວ ຊິກະຈະພາມາເຮັດຊີ້ນຕາກແຫ້ງໄວ້ກິນດົນເນາະທຸກຄົນເນາະ. ເຊິ່ງວ່າກະຈະຊ່ວງທີ່ວ່າອາກາດດີໆ ມີແດດມີຫຍັງທີ່ວິດຈາກລະດູໜາວມາທຸກປີ ຕຸກກະຈະມັກເຮັດຊີ້ນແຫ້ງໄວ້ກິນເນາະ. ເຊິ່ງວ່າສູດນີ້ກະຈະເຮັດໄດ້ກະບໍ່ໄດ້ຍາກທຸກຄົນ. ຫຼັງຈາກທີ່ເຮົາເຮັດແລ້ວ ເຮົາກະຈະເອົາເຂົ້າຕູ້ແຊ່ແຂງແຊ່ຫຍັງໄວ້ກິນດົນໄດ້ວ່າຊັ້ນຊະ ທີ່ວ່າເຮົາເຮັດແບບນີ້ເນາະ ໃນຊ່ວງອາກາດດີໆ ແບບຊີ້ ທຸກຄົນທີ່ວ່າຢູ່ຕ່າງປະເທດສ່ວນຫຼາຍກະໜ້າຈະຮູ້ກັນດີເນາະ ເພາະວ່າໃນຊ່ວງລະດູໜາວກະເປັນອີ່ຫຍັງທີ່ວ່າຍາວນານ ຢາກກິນກະບໍ່ໄດ້ກິນ ທີ່ຖ້າເຮົາບໍ່ມີເຄື່ອງອົບ. ແຕ່ວ່າໃນຊ່ວງທີ່ວ່າອາກາດໃດດີ ມີແດດມີຫຍັງຊີ້ ເຮົາກະຈະມາເຮັດຊີ້ນຕາກແຫ້ງອີ່ຫຍັງໄວ້ກິນນຳກັນເນາະທຸກຄົນ. ເຊິ່ງເຫັນຢູ່ໃນທີເຊີໃນຊ່ວງຕອນແລກແບບນີ້ ກະຄືຈະມາທອດແບບສີຫອມໆ ເປັນຕາແຊບແບບນີ້ຫັ້ນນະທຸກຄົນ ສີສັນຊວນກິນແບບນີ້ຫັ້ນນະ ກະມີການເຮັດທີ່ວ່າບໍ່ໄດ້ຍາກເນາະທຸກຄົນເນາະ. ເຊິ່ງວ່າເຮົາກະໄປເບິ່ງນຳກັນດັ່ງໃນຄລິບນີ້ເລີຍ ວ່າຈະມີຂັ້ນຕອນການເຮັດອັນໃດແນວໃດແດ່ເນາະ. ຂັ້ນຕອນແລກນີ້ກະຄືຈະເປັນການໝັກຊີ້ນເນາະທຸກຄົນ ກ່ອນທີ່ວ່າເຮົາຈະເອົາໄປຕາກແດດເນາະ. ເຊິ່ງວ່າຊີ້ນມື້ນີ້ກະຈະໃຊ້ເປັນຊີ້ນງົວເນາະທຸກຄົນເນາະ ແລ້ວກະເຄື່ອງປະກອບທຸກຢ່າງກະຈະມີຊີອິ້ວ ນ້ຳມັນຫອຍ ແລ້ວກະຈະມີຜົງລົດດີ ຄະນໍບໍ ທີ່ເອີ້ນເນາະ ລົດດີກະຈະເປັນລົດໄກ່ ລົດໝູຫຍັງກະໄດ້ເນາະ ແລ້ວກະຈະມີນ້ຳຕານ ຜົງນົວ ພິກໄທ ຊອດໝາກເຜັດ ຫຍັງປະມານນີ້ທຸກຄົນ. ເຊິ່ງວ່າແຕ່ລະອັນ ແຕ່ລະສ່ວນປະກອບຫັ້ນ ອັດຕາສ່ວນເທົ່າໃດ ຕຸກກະຄືໄດ້ຂຶ້ນໄວ້ໃຫ້ຢູ່ເທິງໜ້າຈໍເຊັ່ນເຄີຍເນາະທຸກຄົນເນາະ. ຖ້າວ່າຜູ້ໃດຢາກລອງເຮັດຊີ້ກະໃຫ້ເບິ່ງຕາມນີ້ໄດ້ວ່າເຮົາໃສ່ອັນໃດແດ່ເນາະ ແລ້ວກະຈະມີສ່ວນອັດຕາສ່ວນທີ່ວ່າໜ້ອຍຫຼາຍນີ້ ຖ້າວ່າເຮົາເຮັດໜ້ອຍເຮົາກະຫຼຸດລົງມາກະໄດ້ ແຕ່ຖ້າເຮົາເຮັດຫຼາຍ ເຮົາກະເພີ່ມໃນອັດຕາສ່ວນຂອງເຄື່ອງປະກອບທຸກຢ່າງຫັ້ນຂຶ້ນໄປໄດ້ເນາະທຸກຄົນເນາະ. ແລ້ວກະຈະຂາດບໍ່ໄດ້ເລີຍທີ່ເຫັນນີ້ຄືກະທຽມນີ້ຕ້ອງໄດ້ໃສ່ເດ້ທຸກຄົນ ກະຈະທຸບພໍແຕກແບບນີ້ແຫຼະ ເພາະວ່າຈະຊ່ວຍໃຫ້ຊີ້ນເຮົາ ເວລາເຮົາໄປຕາກແຫ້ງຕາກຫຍັງນະ ຊີ້ນຈະມີກິ່ນຫອມເນາະ. ອັນນີ້ຫຼັງຈາກນັ້ນແລ້ວກະຄືຈະມາຄຸກເຄົ້າໃຫ້ເຂົ້າກັນເດີທຸກຄົນ ລະຫວ່າງຊີ້ນກັບເຄື່ອງປຸງທຸກຢ່າງຫັ້ນ ອັນນີ້ເຮົາຕ້ອງມາຄຸກເຄົ້າໃຫ້ເຂົ້າກັນດີໆເລີຍເນາະ. ອັນນີ້ກະຄືຫຼັງຈາກຄຸກເຄົ້າໄປໃນສ່ວນຂອງເຄື່ອງປຸງທຸກຢ່າງແລ້ວ ເກືອບລືມຢ່າງໜຶ່ງເດ້ທຸກຄົນ ຢ່າງທີ່ເວົ້າໄປໃນຕົ້ນຄລິບເນາະ ຜົງລົດດີ ຫຼືວ່າຜົງຄະນໍ ອັນນີ້ກະໃສ່ໄປປະມານໜຶ່ງບ່ວງ ເອີ້ນວ່າໃດ ບ່ວງແກງ ບ່ວງນັ້ນປະມານນັ້ນເນາະທຸກຄົນເນາະ ໃສ່ລົງໄປ ເພາະວ່າຈະເພີ່ມໃຫ້ຊີ້ນຫັ້ນມີລົດຊາດທີ່ວ່າມັນບໍ່ຈືດເກີນໄປຫັ້ນແຫຼະທຸກຄົນເນາະ ແລ້ວກະຈະແຊບນຳ ຊີ້ກະໃສ່ລົງໄປໜ້ອຍໜຶ່ງເນາະ ນີ້ກະຈະຄົນໃຫ້ເຂົ້າກັນດີຄືເກົ່າເນາະ. ເຮັດອາຫານຫັ້ນນະ ບາງທີຫັ້ນນະທຸກຄົນ ເຮັດໄປເຮັດມາແລ້ວ ອຸ້ຍ ໄປຮອດຕອນກາງໆແລ້ວ ຕອນທ້າຍໆແລ້ວ ເອົ້າ ລືມວ່າບໍ່ໄດ້ໃສ່ອັນນີ້ ຊີ້ກະຍັງຕ້ອງໄດ້ກັບມາໃສ່ຢູ່ໃດ໋ທຸກຄົນເນາະ ເພາະວ່າທຸກຄັ້ງທີ່ໄປເຮັດອາຫານ ກະອາດຈະດ້ວຍຄວາມລີບຄວາມຫຍັງແດ່ ຕ້ອງກັບໄປຮັບລູກນັ້ນໂນ່ນນີ້ ຊີ້ກະອາດຈະລືມ ແຕ່ເຮົາກະໃສ່ໄດ້ເນາະທຸກຄົນເນາະ. ຫຼັງຈາກທີ່ເຮົາຄຸກເຄົ້າແລ້ວລຽບຮ້ອຍ ກະຄືຕ້ອງຫໍ່ ຕ້ອງແຣັບແບບນີ້ ພັກໄວ້ໃນຕູ້ເຢັນປະມານເຄິ່ງຊົ່ວໂມງ ກ່ອນທີ່ວ່າເຮົາຈະເອົາມາຮ້ອຍ ຫຼືວ່າມາສຽບໄມ້ແບບນີ້ເດີທຸກຄົນເດີ. ອັນນີ້ຫຼັງຈາກທີ່ເຮົາພັກຄົບເວລາແລ້ວ ເຮົາເຖິງຈະມາຮ້ອຍ ອາດຈະເປັນໄມ້ທີ່ມີປາຍແຫຼມ ທີ່ເຮົາໃຊ້ເປັນສຽບບາບີຄິວ ສຽບເອັນ ສຽບຫຍັງປີ້ງແບບນີ້ແຫຼະທຸກຄົນ ກະຄືຈະເອົາມາຮ້ອຍເນາະ. ການທີ່ເຮົາເຮັດແບບນີ້ນະ ມັນກະງ່າຍ ເວລາທີ່ວ່າເຮົາເອົາໄປຕາກ ເຮົາກະບໍ່ຕ້ອງໄດ້ມາຈັບທີລະຕ່ອນ ທີລະຊິ້ນ ທີລະອັນຊີ້ນະ ກະຄືພິກປີ້ນກັບດ້ານເປັນໄມ້ແບບນີ້ເລີຍ ມັນກະງ່າຍເນາະ. ສຳລັບຕຸກ ຕຸກກະເລີຍໃຊ້ເປັນໄມ້ແບບນີ້ມາສຽບມາຮ້ອຍເນາະທຸກຄົນເນາະ. ນີ້ກະການຮ້ອຍກະບໍ່ໄດ້ມີຫຍັງຍາກເນາະທຸກຄົນ ສຽບໆໄປເທື່ອລະອັນແບບນີ້ແຫຼະ ໃຫ້ຈົນສຸດໄມ້ທີ່ວ່າຂະໜາດຂອງໄມ້ທີ່ເຮົາໃຊ້ຫັ້ນແຫຼະເນາະ. ນີ້ກະຄອຍເບິ່ງໄປນຳກັນເດີທຸກຄົນເດີ. ຄລິບນີ້ກະຍາວປະມານ 10 ປາຍນາທີປະມານນັ້ນແຫຼະທຸກຄົນເນາະ ເພາະວ່າໃນການ ມັນຕ້ອງມີທັງເວລາທີ່ເຮົາຕຽມ ເຮົາໝັກ ເຮົາຫຍັງ ເຮົາຮ້ອຍ ແລ້ວເຮົາຍັງໄປຕາກອີກເປັນວັນສອງວັນກວ່າຈະໄດ້ກິນທຸກຄົນ. ນັ້ນຄ່ອຍໆເບິ່ງໄປນຳກັນເນາະ. ທີ່ເຫັນຢູ່ນີ້ ຊີ້ນນີ້ເປັນຊີ້ນງົວໄດ໋ນີ້ທຸກຄົນ ບໍ່ແມ່ນຊີ້ນໝູໄດ໋ ແຕ່ວ່າຈະສີເປັນຂາວໆ ເພາະວ່າງົວຈະເປັນຊີ້ນງົວນ້ອຍ ງົວອ່ອນຫັ້ນນະທຸກຄົນ ສີກໍເລີຍຈະບໍ່ໄດ້ແດງແບບແປດເໝືອນຢ່າງທີ່ເຮົາເຫັນເປັນເນື້ອງົວເນື້ອຫຍັງທົ່ວໄປເນາະ ຕາມທ້ອງຕະຫຼາດທີ່ເຮົາເຄີຍໄປຊື້ກິນ. ອັນນີ້ມັນເປັນງົວນ້ອຍງົວອ່ອນ ສີກໍເລີຍຈະປະມານນີ້ເນາະ. ອັນນີ້ ກໍຄືເຮົາຮ້ອຍ ເຮົາສຽບໄດ້ໝົດແລ້ວເນາະທຸກຄົນ ໝົດຊີ້ນທີ່ວ່າເຮົາເອືອບໄວ້ຫັ້ນແຫຼະເນາະ ທີ່ເຮົາໝັກໄວ້ແລ້ວ ໄດ້ປະມານນີ້ແລ້ວກໍຄືຕ້ອງໄດ້ກຽມໄປຕາກເດ້ບັດນີ້ທຸກຄົນ ເພາະວ່າການຕາກກໍບາງທີກໍມື້ແດດແຮງແດ່ ກໍແດດດຽວກໍໄດ້ຢູ່ດອກເນາະ ແຕ່ຖ້າມື້ໃດແດດມັນບໍ່ແຮງປານໃດຊີ້ກໍຈະສອງແດດເລີຍ ຢ່າງທີ່ຕຸກໄປຕາກລອບນີ້ກໍຄືສອງແດດຈັ່ງໄດ້ກິນເນາະທຸກຄົນ. ນີ້ລຽບຮ້ອຍແລ້ວ ນີ້ກໍຄືຈະເປັນຕາໜ່າງທີ່ວ່າເຮົາຈະໃຊ້ຕາກຊີ້ນຫັ້ນແຫຼະທຸກຄົນ ກໍຈະເປັນແຜ່ນມຸ້ງ ແຜ່ນຜ້າຕາໜ່າງບາງໆແບບນີ້ເນາະ. ອັນນີ້ກໍເພື່ອວ່າເວລາທີ່ວ່າເຮົາເອົາຊີ້ນໄປຕາກຢູ່ນອກເຮືອນ ກໍກັນຝຸ່ນ ກັນແມງໄມ້ ກັນແມງວັນອີ່ຫຍັງທີ່ວ່າຈະບໍ່ໃຫ້ມາບິນມາຕອມ ແລ້ວຝຸ່ນມາຈັບອາຫານຂອງເຮົາເນາະ. ອັນນີ້ກໍຄືຈະເອົາມາຕາກຢູ່ຫຼັງບ້ານເດີທຸກຄົນເດີ. ນີ້ກໍຈະປະມານນີ້ເນາະ ດຽວຄ່ອຍໆເບິ່ງໄປນຳກັນ ກວ່າຈະໄດ້ກິນນີ້ກໍບໍ່ໄດ້ງ່າຍເດ້ນີ້ ຂອງແຊບກໍຄືຕ້ອງໃຊ້ເວລາເນາະທຸກຄົນ. ນີ້ກໍຈະເຂົ້າມາຕາກ ແຕ່ວ່າຕາກກໍຄືຕຸກຈະໃຊ້ເປັນແຜ່ນຟອຍ ແຜ່ນອາລູມີນຽມຮອງພື້ນແບບນີ້ ເພື່ອວ່າບໍ່ໃຫ້ຊີ້ນຂອງເຮົາ ນ້ຳຊີ້ນນ້ຳຫຍັງຫັ້ນເປື້ອນຕາໜ່າງຕາກຊີ້ນຂອງເຮົາເນາະທຸກຄົນເນາະ ເພາະມັນເປັນສີຂາວຢູ່ແລ້ວຊີ້ນະ. ໃນການຕາກເຮົາກໍຄື ຫຼັງຈາກທີ່ເຮົາໃສ່ຊີ້ນໄປລຽບຮ້ອຍທຸກຄົນ ນີ້ກໍຄືຕ້ອງໄດ້ປິດ ເພາະວ່າມັນຈະມີຊິບທີ່ວ່າໃຫ້ເຮົາຮູດເນາະ ຮູດຊິບປິດໄວ້ ບໍ່ໃຫ້ແມງໄມ້ ຫຼືວ່າລົມ ຫຼືວ່າຝຸ່ນເຂົ້າໄປຈັບເສດອາຫານ ຈັບໃນອາຫານຂອງເຮົາເນາະທຸກຄົນເນາະ. ໄດ້ປະມານນີ້ກໍຄືຈະຕ້ອງຕາກໄວ້ກ່ອນເນາະທຸກຄົນ ຈະຕາກໃນສ່ວນທີ່ວ່າປະມານສອງແດດ ຢ່າງທີ່ຕຸກບອກໄປເນາະ. ນີ້ຄືເຫັນປ່ຽນຊຸດປ່ຽນເສື້ອນີ້ບໍ່ແມ່ນຫຍັງເດ້ ນີ້ຄືເປັນມື້ທີສອງແລ້ວເດ້ທຸກຄົນ ເລັ່ງລັດຕັດຕອນມາໃຫ້ເບິ່ງເນາະ ເພາະວ່າແດດດຽວບໍ່ແຫ້ງ ກໍເລີຍຕ້ອງມາຕາກອີກແດດທີສອງເນາະທຸກຄົນ. ແຕ່ວ່າໃນລອບທີສອງ ແດດທີສອງນີ້ ອັນນີ້ກໍຖືວ່າແຫ້ງໄດ໋ນີ້ທຸກຄົນ. ນີ້ກໍຕຸກກໍຈະເອົາເຂົ້າໄປໃນເຮືອນເນາະ ນີ້ ເພາະວ່າລອບສອງນີ້ກໍຄືວ່າແຫ້ງພໍດີ ພໍດີທີ່ວ່າເຮົາທອດໄດ້ກິນໄດ້ແລ້ວຊີ້ເນາະ. ນີ້ກໍຈະປະມານນີ້ທຸກຄົນ ກໍແຫ້ງປະມານນີ້ເນາະ. ເພາະວ່າຫຼັງຈາກທີ່ວ່າເຮົາ ຢ່າງທີ່ບອກໄປ ຈຸດປະສົງທີ່ເຮົາເຮັດຊີ້ນແຫ້ງ ປາແຫ້ງໃດກໍຕາມ ຕາກແຫ້ງໄວ້ຊີ້ນະ ເຮົາຈະເຮັດໄວ້ກິນດົນເນາະ ກໍຄືຕ້ອງເອົາອອກມາ ແລ້ວຕຸກກໍຈະໃສ່ໃນສ່ວນທີ່ເປັນ ເອີ້ນວ່າແນວໃດ ຖົງຊິບລັອກ ຖົງຢາງຫັ້ນແຫຼະເນາະ ຈະເອົາເຂົ້າໄປເກັບໃນຕູ້ຟຣີເຊີ ຫຼືວ່າຕູ້ແຊ່ແຂງທຸກຄົນ. ການທີ່ວ່າເຮົາເຮັດແບບນີ້ນະ ເຮົາສາມາດຖະໜອມອາຫານໄວ້ກິນດົນໄດ້ເປັນເດືອນ 2 ເດືອນ 3 ເດືອນ ອັນນີ້ບໍ່ເປັນຫຍັງເລີຍເນາະ. ນີ້ເປັນການຖະໜອມອາຫານໄດ້ເປັນຢ່າງດີເນາະ. ນີ້ກໍຄືຈະແກະອອກຈາກແຜ່ນຕາກແຜ່ນຮອງອອກມາໝົດປະມານນີ້ເນາະທຸກຄົນເນາະ. ເຮັດນັ້ນກໍບໍ່ໄດ້ຫຼາຍດອກ ແຕ່ວ່າກໍອາດຈະມີລອບໜ້າແນ່ນອນ ເພາະວ່າອາໄສວ່າຊ່ວງທີ່ມີແດດແບບນີ້ ຕຸກກໍຈະເຮັດຫຼາຍໆ ຫຼາຍລອບຫຼາຍເທື່ອ ເພື່ອວ່າຈະເອົາໄວ້ກິນໃນຊ່ວງທີ່ວ່າໜາວແດ່ ຫຼືວ່າອາກາດບໍ່ດີ ຈັ່ງຊີ້ເຮົາຢາກກິນຊີ້ນແຫ້ງ ເຮົາໄປຫາຊື້ທາງນອກບໍ່ໄດ້ຊີ້ ເຮົາກໍຍັງມີໄວ້ກິນ ເພາະວ່າເຮັດແບບນີ້ເຮົາສາມາດເກັບໄດ້ດົນເນາະທຸກຄົນ. ກໍຢ່າງທີ່ບອກໄປ ກໍຄືຈະໃສ່ໃນຖົງຊິບລັອກແບບນີ້ ແລ້ວກໍຈະເອົາໄປເຂົ້າໃນຕູ້ຟຣີເຊີ ຕູ້ແຊ່ແຂງໄວ້ກິນແບບຍາວນານເລີຍເນາະທຸກຄົນເນາະ. ນີ້ກໍໄດ້ປະມານນີ້ເນາະທຸກຄົນ ບໍ່ຫຼາຍ ເຮັດລອບນີ້ໄດ້ແຕ່ຖົງດຽວ ແຕ່ຖ້າວ່າບາງຊ່ວງທີ່ວ່າຕຸກເຮັດຫຼາຍໆ ກໍຈະໄດ້ສອງຖົງສາມຖົງ ແຕ່ວ່າອັນນີ້ກໍຄືເຮັດແຊມເປິ້ນເປັນລອບແລກຂອງປີນີ້ເນາະ ກໍຈະໄດ້ຖົງໜຶ່ງປະມານນີ້ເນາະທຸກຄົນ. ນີ້ກໍຄືຈະມາທອດໃຫ້ເບິ່ງວ່າສີກໍຈະອອກມາປະມານໃດເນາະທຸກຄົນເນາະ. ເຊິ່ງວ່າອັນນີ້ເຮົາມາທອດກໍໃຫ້ສີແບບພໍແຫ້ມໆ ກອບໆ ໜ້ອຍໜຶ່ງ ເຮົາກິນກັບເຂົ້າໜຽວນະ ໂອ້ ຖືວ່າແຊບຫຼາຍເດ້ທຸກຄົນ. ມີຊີ້ນແຫ້ງ ຊີ້ນທອດ ກິນກັບເຂົ້າໜຽວ ມີແຈ່ວຈັ່ງຊີ້ ໂອ້ ກິນເຂົ້ານີ້ ປັ້ນດຽວນີ້ບໍ່ພໍແນ່ນອນເນາະທຸກຄົນເນາະ. ນີ້ກໍຄືຈະມາທອດໃຫ້ເບິ່ງນະ ແຕ່ວ່າສ່ວນທີ່ເຫຼືອຕຸກກໍຄືຈະເອົາເກັບໄວ້ໃນຊ່ອງແຊ່ແຂງເນາະທຸກຄົນ. ນີ້ຄ່ອຍໆເບິ່ງໄປເນາະວ່າເຮົາທອດແນວໃດເນາະ. ການທອດກໍ ກໍໃຊ້ນ້ຳມັນທົ່ວໄປແຫຼະທຸກຄົນ ຈະເປັນນ້ຳມັນພືດ ນ້ຳມັນໝູ ຫຼືວ່ານ້ຳມັນສາລີ ອັນໃດກໍໄດ້ທີ່ເຮົາຫາໄດ້ເຮົາມີເນາະ ຊີ້ກໍພໍໃຫ້ຖ້ວມ ນ້ຳມັນຖ້ວມຊີ້ນຊີ້ກໍໄດ້. ນີ້ກໍໃຊ້ໄຟກາງໄຟອ່ອນເດີທອດທຸກຄົນ ຖ້າໄຟແຮງຫຼາຍດຽວຊີ້ນຍັງບໍ່ສຸກ ມັນກໍໄໝ້ກະແດງກ່ອນ. ນີ້ເຮົາກໍໃຊ້ໄຟອ່ອນໄຟກາງໃນການທອດເນາະ ສີກໍຈະປະມານນີ້ ນີ້ກໍຖືວ່າໄດ້ແລ້ວໄດ໋ນີ້ທຸກຄົນເນາະ ກໍຈະແດງໆ ແບບສີແຮມໆ ແບບນີ້ກໍຖືວ່າໄດ້ແລ້ວ ສຸກເຮົາກໍຈະເອົາອອກຈາກນ້ຳມັນ ແລ້ວກໍອັນນີ້ກໍກິນໄດ້ເລີຍໄດ໋ນີ້ທຸກຄົນ ພ້ອມທີ່ວ່າຈະໄປກິນແລ້ວເນາະ. ອັນນີ້ຂັ້ນຕອນສຸດທ້າຍໃນການເຮັດຊີ້ນຫຼອດ ຫຼືວ່າຊີ້ນແຫ້ງ ຊີ້ນຕາກແຫ້ງໄວ້ກິນເນາະທຸກຄົນເນາະ ເຊິ່ງວ່າກະມີຫຍັງທີ່ວ່າບໍ່ໄດ້ຍາກເນາະໃນການເຮັດຊີ້ນແຫ້ງຊີ້ ຫວັງວ່າກະຈະຖືກໃຈ ແລ້ວກະຈະເປັນປະໂຫຍດສຳລັບຄົນທີ່ວ່າຢາກເຮັດກິນ ຫຼືວ່າຍັງບໍ່ໄດ້ເຮັດ ບໍ່ເຄີຍເຮັດ ເພາະຢູ່ບ້ານເຮົາກະສະດວກໄປຊື້ກິນໄດ້ ແຕ່ວ່າສຳລັບຄົນທີ່ຢູ່ຕ່າງປະເທດແບບນີ້ນະ ມັນຫາກິນທາງນອກກະຍາກ ກະຕ້ອງໄດ້ເຮັດກິນເອງແບບນີ້ເນາະ. ກະຈະປະມານນີ້ເດີທຸກຄົນເດີ ໃນການເຮັດຊີ້ນຕາກແຫ້ງເນາະ. ສຳລັບຄລິບນີ້ກະຝາກໄວ້ເທົ່ານີ້ເນາະ ແລ້ວດຽວເຮົາຈະມີຫຍັງອັນໃດໃໝ່ໆ ຄລິບການເຮັດອາຫານ ສ່ວນຫຼາຍກໍຈະເນັ້ນການເຮັດອາຫານນັ້ນແຫຼະທຸກຄົນ. ດຽວເຮົາກໍມາຕິດຕາມ ແລ້ວກໍເບິ່ງນຳກັນໃໝ່ໃນຄລິບໜ້າເນາະທຸກຄົນເນາະ.